ນີ້ແລ້ວ ຄັນວ່າຊ່າງແກ້ວບໍ່ມີວຽກມື້ນີ້ເນາະ. ນີ້ເດ້ ເພິ່ນບໍ່ມາກະນີ້ເດ້ ເກັບໄມ້ເກັບຕອກນີ້ໄດ້ໄວ້ເນາະ. ທຳຄວາມສະອາດ. ແມ່ນ ທຳຄວາມສະອາດນີ້ນ້ອງ. ພັກຜ່ອນ ພັກຜ່ອນກ່ອນ. ຜູ້ໃດພັກຜ່ອນກ່ອນ. ຜ່ອນກ່ອນຊ່ວງແລງໆເນາະ. ເກັບໄມ້ ເກັບໄມ້ລຽງໄວ້ ຕົວໃດມັນໃຊ້ໄດ້ກໍລຽງໄວ້ເນາະ ຕົວໃດບໍ່ໄດ້ກໍເກັບກອງໄວ້ຕ່າງຫາກ. ເຮັດພື້ນ. ໄວ້ຈຸດັງໄຟ. ໃຊ່ໆ. ນີ້ເກັບໃສ່ກະສອບໄວ້. ເກັບໄວ້ນຳນ້ອງເອີຍ ຕົວໃດເສດທີ່ວ່າມັນນັ້ນ. ສົນໄມ້. ຕົວໃດມັນຍາວກໍຈົ່ງໄວ້ ເພື່ອເພິ່ນຊ່າງເພິ່ນໄດ້ເຮັດນັ້ນເຮັດນີ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ຖືວ່າອີກບໍ່ດົນບໍ່ນານເນາະ ກໍຄືຊິສຳເລັດແລ້ວລະ ພີ່ນ້ອງເອີຍ ໃນເລື່ອງຂອງທາງອັນນ່າເຮືອນຄົວກໍໄດ້. ຈົບຈາກນີ້ຕໍ່ໄປເຫງົາແຫຼະນ້ອງບອຍ ບາດນີ້ເນາະ ຄັນວ່າຜູ້ໃຫຍ່ເພິ່ນເບິດວຽກແຫຼະ ເພິ່ນເບິດ ສາວມ້ອຍແລ້ວບາດນີ້ ແມ່ນ ງຽບ ສາວມ້ອຍແຈັດ. ຄິດຮອດກະພຸ້ນແຫຼະ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມເນາະ. ເອົາ ເວົ້າບໍ່ຊ່າງໄດ້ ມັນກໍເປັນແນວນີ້ແຫຼະເນາະ ຄອບຄົວແຕ່ລະຄອບຄົວເດ້. ຫວ່ານ ບໍ່ຈິດກະໜ້າຈະເປັນມື້ອື່ນ ມື້ອື່ນກໍຄືຊິສຳເລັດມື້ອື່ນນີ້. ໂອ້ ໄຖ ແມ່ນໆ ໄຖໃຫ້ມັນ ບໍ່ຈິດນີ້ຍັງບໍ່ເກັ່ງສ່ຳບ່າວວຽງ. ເປັນຈັ່ງໃດ? ບ່າວວຽງລາວໃຫ້ເມຍລາວໄຖນາ. ໂອ້ ບາ ເວົ້າໄປ. ເອົ້າ. ກະມາຖ່າຍໃຫ້ກັບທາງເຖົ້າແມ່ເພິ່ນເບິ່ງກ່ອນ ແລ້ວກະ FC ນຳ. ອັນໃນເລື່ອງເສົານີ້ກໍຖືວ່າໂອເຄແລ້ວ ອັນນ່າ ແຮ່ຊາຍ ແລ້ວກໍປູນຄົບ ແຕ່ວ່າຍັງຕາໜ່າງ ຕາໜ່າງນີ້ດຽວຊິຊື້ມາຕາມຫຼັງ ເປັນ ຄ່ອຍທະຍອຍເອົາມາເນາະ. ຕາໜ່າງແບບນີ້ແຫຼະນີ້ ເອົາເປັນຕາໜ່າງຄືເຮົານີ້ແຫຼະ ທີ່ວ່າຄຳສັ່ງມາເລີຍ ຊິພາກັນແທກເບິ່ງວ່າມັນຢູ່ໃນປະມານຈັກແມັດ ເພິ່ນເວົ້າຢູ່ບໍ່ຈັກແມັດກໍ ເດີ່ນຂອງນ້ອງນີ້. ເພິ່ນວ່າ 20 ຄູນ 20. 20 ຄູນ 20 ບໍ່ນີ້? ແມ່ນ. ຄັນ 20 ຄູນ 20 ນີ້ກໍຊິອັນນັ້ນພີ່ນ້ອງເອີຍເນາະ ຊິເບິ່ງຕາໜ່າງນຳເນາະ ວ່າມັນຊິອັນນ່າຈັ່ງໃດວ່າຊັ້ນນະພີ່ນ້ອງ ຄັນວ່າຊື້ມາກໍມັນຈັ່ງໄດ້ຖືກຫັ້ນນະ ກໍລອງເບິ່ງເນາະ ເປັນແນວໃດກໍໄດ້ພີ່ນ້ອງເອີຍ. ງຽບ ຊ່າງບໍ່ມາມື້ນີ້ເນາະ ຊ່າງບໍ່ມາມື້ນີ້ງຽບ ຖືວ່າໄມ້ເຊລາກໍມາແລ້ວເນາະ. ມາແລ້ວ ແຕ່ນ້ອງບໍ່ໄດ້ຢູ່. ບໍ່ຢູ່ຕິຕົວນະ? ແມ່ນ ເຫັນແຕ່ເພິ່ນເອົາມາສົ່ງ ເພິ່ນແລ່ນມາສົ່ງ. ບ່າວແອນໄດ້ເຫັນໜ້າລາວໄດ້ມື້ນີ້? ເຫັນແຕ່ເພິ່ນຂັບລົດເມືອ ບ່າວແອນ ເພາະວ່ານ້ອງລົງອັນນັ້ນເດ້. ມາສົ່ງເຊົ້າພຸ້ນເນາະ. 2 ໂມງລາວຍັງຊິມາອີກບໍ່ຈັກເນາະ ບ່າວແອນນີ້ເນາະ. ແຕ່ເກົ່າລາວຊິມາຊ່ວງແລງໄດ໋ພີ່ນ້ອງເອີຍເນາະ. ໂອ້ 3 ໂມງ 4 ໂມງນີ້ແຫຼະ. ແມ່ນ ໄມ້ເຊລາມາຂະໜາດນີ້ແລ້ວຕ້ອງ ດຽວມື້ແລງລາວກໍມາພີ່ນ້ອງເອີຍເນາະ. ມື້ເຊົ້ານີ້ເພິ່ນກໍມາແລ້ວໄດ໋ ເພາະວ່ານ້ອງເຫັນບົວໂຕຫົດຜັກຫັ້ນເດ້. ບໍ່? ແມ່ນ ແມ່ນາເພິ່ນບອກໃຫ້ເພິ່ນຊື້ເຂົ້າມາໃຫ້ ແລ້ວນ້ອງກໍເລີຍແຊັດບອກ. ບົວມາແລ້ວ ຊື້ໄດ້ບົວຫົດຜັກນະ? ຊື້ແລ້ວ. ແຊັດບອກມື້ເຊົ້າ. ແລ້ວຕະກີ້ເພິ່ນຊິຊື້ມາໃຫ້ຢູ່. ແມ່ນາເພິ່ນວ່າເພິ່ນຊື້ ບົວຫົດຜັກ ຊື້ໃຫ້ແລ້ວເນາະ ບົວເນາະ. ກັບນ້ຳຢາລ້າງຫ້ອງນ້ຳ ກັບແນວຂັດຫ້ອງນ້ຳ. ຖັງເດ້ ຖັງມີແລ້ວບໍ່? ຍັງ. ເບິ່ງກ່ອນ ດຽວບໍ່ຈິດເບິ່ງເງິນທາງແມ່ເພິ່ນກ່ອນ ເພິ່ນວ່າມັນອັນນ່າເຫຼືອ ບໍ່ຈິດກໍຊິຊື້ມາເນາະ ຖັງອັນນ່ານ້ຳໄວ້. ມີແຕ່ວ່າຄືເວົ້າແດ່ຫັ້ນແຫຼະ ໃນເລື່ອງນ້ຳເລື່ອງໃນກະ ຄັນວ່າວ່າງໆເນາະ ບໍ່ຄືນ້ອງບອຍຫັ້ນແຫຼະ ວ່າງກະຫຍຸມໄວ້ແດ່ຫັ້ນນະ ໄວ້ໃຫ້ເຮົາເອງນີ້ແຫຼະເນາະ. ໃຫ້ເຮົາອາບ ໃຫ້ເຮົາ ໄປໃຊ້ ໄປໃຊ້. ແຕ່ປົກກະຕິອາບນ້ຳໃສບາດນີ້? ຍັງອາບຢູ່ນອກຢູ່ເນາະ. ນ້ອງບອຍຄືກັນ ອາບຢູ່ນອກຄືກັນ. ແຕ່ວ່າມັນອັນນັ້ນພີ່ນ້ອງເນາະ ວ່າຂໍອະນຸຍາດນຳ ຖ້າເປັນໄດນະ ຄືເຮົາເປັ່ງເຂົ້າຫ້ອງນ້ຳໂລດເນາະ ເປັ່ງເຂົ້າຫ້ອງນ້ຳແລ້ວເຮົາອາບຢູ່ໃນຫ້ອງນ້ຳ. ອັນນີ້ເຮົາຫຍຸ່ມຂຶ້ນມາ ເຮົາຫຍຸ່ມຂຶ້ນມາ ເຮົາຊິຫິ້ວມາຢູ່ພີ້ ອາບພີ້ບໍ່ໄດ້ ເຮົາຕ້ອງຫຍຸ່ມມາແລ້ວອາບຢູ່ໃກ້ໆ ມັນຈັ່ງບໍ່ໜັກເນາະ. ມັນຈັ່ງບໍ່ໜັກ. ນີ້ກໍເວລາຕອນຖ່າຍ ນີ້ເພິ່ນກໍສູບໄປແລ້ວຕອນເຄິ່ງຖັງແລ້ວ. ເພິ່ນເມື່ອຍ ເພິ່ນກໍເລີຍບໍ່ໄດ້ສູບແລ້ວ. ຍັງຊິໄດ້ອັນນັ້ນອີກຢູ່ດອກ ຫຍຸ່ມໃສ່ອິ້ວໃສ່ໂຕອ່າງລ້ຽງປາອີກ. ອໍ ໂທ້ ບໍ່ ອັນນີ້ຍັງເລືອກໄດ້ ເຮັດໄດ້ໃດ? ເວົ້າກັນກັບເພິ່ນວ່າ ເວົ້າກັນກັບແມ່ບອຍແລ້ວວ່າຊິໃຫ້ອ້າຍມານແກ່ມາໃຫ້ ແກ່ມາເລີຍຖອກຈາກເທີ ຫຍຸ່ມບໍ່ໄຫວ ເຫັນວ່າຢາກຄ່ອຍຫຍຸ່ມມື້ລະເລັກມື້ລະໜ້ອຍ. ກະລອງເບິ່ງເນາະ ກັນອີງຕາມຄວາມສະດວກສະບາຍ. ວ່າເຮົາໃຫ້ທາງແມ່ໝານມາເຮັດກະບໍ່ເກີນສອງສາມດອກເນາະ ສອງສາມແສນ ມັນກະເຕັມແຫຼະພີ່ນ້ອງເອີຍເນາະ. ພໍແລ້ວລະວ່າເລິກນະ ບໍ່? ພໍແລ້ວບໍ່ເລິກ? ຕີເພິ່ນພໍແລ້ວ ມື້ຄືນນີ້ເພິ່ນກໍຂຸດຜູ້ດຽວ. ຂຸດບໍ່ມື້ຄືນ? ຂຸດ. ເພາະທີ່ວ່າມາມື້ວານນີ້ຄືຍັງບໍ່ໄດ້ເລິກໄວ້ເຈົ້າ. ເພິ່ນຂຸດ. ມາວັນນີ້ວ່າ ເພາະວ່າເພິ່ນເຮັດຕອນແລງ ມັນຮ້ອນ ຕອນເຊົ້າ ມັນຮ້ອນເນາະ. ຕາເວັນເລີ່ມຕົກດິນເພິ່ນເຮັດ. ເຮັດຊ່ວງອັນນັ້ນເອົາ ຊ່ວງນີ້ມັນຍັງ ແຫ້ງຢູ່. ເຊົ້າກໍຕ້ອງເຊົ້າອີ່ຫຼີ. ຄື ຊ່ວງຄ່ຳກໍຄ່ຳ. ຄືບໍ່ຈິດນີ້ໄປໄຖນາແຕ່ເຊົ້າ ສວຍໆມາແລ້ວກໍຢຸດ ແລ້ວກໍມື້ອື່ນກໍລຸຍຕໍ່ອີກ. ຍາດຕອນເຊົ້າ ຊ່ວງເວັນນີ້ມັນແດດ. ແມ່ນ. ໃກ້ຊິແລ້ວແລ້ວວ່າ. ອີກມື້ອື່ນ ອີກມື້ອື່ນ ອີກມື້ອື່ນກໍຈະແລ້ວແຫຼະ. ຫວ່ານປະໄວ້ ຫວ່ານກ່ຽວຫຍ້າເພື່ອສາວມຸກລາວັນກ່ອນ. ເປັນເພື່ອນກັນກ່ອນ ກ່ຽວຫຍ້າເປັນເພື່ອນກັນກ່ອນຫວາ. ພໍມີເພື່ອນເວົ້າ. ພໍມີເພື່ອນເວົ້າ. ຢ່ານະວ່າບໍ່ມີແຕ່ເຮົາກ່ຽວຫຍ້າຜູ້ດຽວນະ ວ່າຊັ້ນນະ. ອັນນີ້ໃຄແນ່ເນາະ. ເຮັດນາຫວ່ານເບິດປີນີ້ກໍໄດ້ ພີ່ນ້ອງເອີຍ. ບໍ່ລອງບໍ່ຮູ້. ບໍ່ລອງບໍ່ຮູ້. ປະສົບການກັບຕົວເອງ. ວາງໄປ ຫາເງິນຊື້ປຸຍຢ່າງດຽວ ພີ່ນ້ອງເອີຍ. ຊັ້ນແລ້ວມີແຕ່ວ່ານ້ອງເອີຍເນາະ ຄັນເມື່ອຍກໍພັກຜ່ອນນຳ ແລ້ວກໍໃຫ້ນ້ອງຂອບບຸນຂອບຄຸນທາງພໍ່ແມ່ນຳ ທີ່ວ່າຊື້ເສົາເນາະ ຫາເສົາລະຄົວນີ້ແຫຼະ. ດຽວມື້ໜ້າ ດຽວທາງອ້າຍຊິເອົາຕາໜ່າງມາ ເອົາຕາໜ່າງມາໃຫ້. ທາງຊ່າງເພິ່ນພ້ອມເນາະ. ຕາໜ່າງ ຖ້ານ້ອງມັກຕາໜ່າງຕາ ນ້ອຍໆ ນ້ອຍໆນະ. ເບິ່ງກ່ອນ ເບິ່ງກ່ອນ ຄັນວ່າມັນເປັນຈັ່ງໃດ ອ້າຍຕ້ອງເບິ່ງລາຄາມັນ. ແມ່ນ ແຕ່ວ່າໂຕນ້ອຍນີ້ມັນຈະແພງໄດ໋. ແມ່ນບໍ່ ສາວມຸກລະ? ເພິ່ນວ່າແພງເດ້ເນາະ ແພງເດ້ ແພງກວ່າຕົວຫ້າງ. ແມ່ນ. ກຳນ້ອຍໆນະ. ໂອ້ໂຫ ພີ່ນ້ອງເອີຍ ຟັງໄປ ຄັນວ່າອີງຕາມງົບປະມານ ຄັນວ່າງົບອ້າຍພໍ ອ້າຍກໍຊິຊື້ຕົວນັ້ນມາໃຫ້. ບໍ່ ກໍແມ່ນວ່າ ເວົ້າຕົງວ່າຂະໜາດນັ້ນແຫຼະ ເພິ່ນຊື້ຕົວໃດໃຫ້ກໍໄດ້ ນີ້ນະ. ບໍ່ແມ່ນ ເຮົາຢາກໄດ້ຕົວນັ້ນ ໄດ້ຊິເອົາຕົວນັ້ນນະ. ແບບທາງວ່າມັກ ມັກເນາະ ມັກຕົວນ້ອຍ. ເພິ່ນວ່າມັກເນາະ. ແມ່ນ. ແຕ່ວ່າພຸ້ນແຫຼະ ໂອກາດໜ້າເນາະ. ແຕ່ວ່າອັນນີ້ຄືໃຫ້ໄລ່ໂຕຕາໜ່າງເດ້ ໄລ່ງົບປະມານຕົວຕາໜ່າງຕົວຫ້າງ ແລ້ວກໍຕັ້ງແຕ່ແມ່ເພິ່ນສັ່ງມາຕາມນັ້ນເລີຍວ່າຊັ້ນນະ. ແບບເຮັດຄືທໍ່ເນາະ ລາຄາໜຶ່ງ ໄປຊື້ລາຄາໜຶ່ງ. ນັ້ນແຫຼະພີ່ນ້ອງ ກໍຄືຊິພໍເບິດແລ້ວ. ບັດນີ້ກໍໄດ້ງົບປະມານຄ່າຊຸງຄ່າຊ່າງ ຄັນຊ່າງເພິ່ນມາ ເພິ່ນໄດ້ຮັບເງິນເດືອນຢູ່ແລ້ວມື້ນີ້. ຢ່າແຫຼະ ເອົາເມືອໃຊ້ເອງແຫຼະພີ່ນ້ອງເອີຍເນາະ. ເພິ່ນບໍ່ມາແລ້ວເນາະ. ແມ່ນວ່າພໍ່ແກ້ວເບິ່ງຄລິບນີ້ກໍມາເອົາເດີເງິນເຈົ້ານີ້. ພາດແລ້ວຊ່າງແກ້ວ ພາດແລ້ວເຈົ້າ. ຄລິບຕໍ່ໄປຊິເວົ້າແນວນີ້ກ່ອນພີ່ນ້ອງເອີຍເນາະ. ໄປຊະ ໂອເຄນ້ອງເອີຍ ຂອບບຸນຂອບຄຸນທາງສາວແມ່ເພິ່ນແດ່ເນາະ. ໂດຍ ຂອບບຸນຂອບຄຸນເດີແມ່ເດີ ວ່າເຮັດຮົ້ວໃຫ້ລູກ ເຮັດຫ້ອງນ້ຳໃຫ້ລູກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເຮັດໃຫ້ລູກເທົ່ານີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ ສາທຸ ລ່ຳລວຍ ລ່ຳລວຍແມ່ເອີຍເນາະ. ນ້ອງໆກໍຄືກັນ ຮັກສາສຸຂະພາບນຳ ເມື່ອຍກໍພັກຜ່ອນ ແລ້ວກໍສຸຂະພາບຮ່າງກາຍຕ້ອງເບິ່ງແຍງເນາະ. ກິນອາຫານທີ່ມີປະໂຫຍດ ຕ້ອງຖາມເບິ່ງສາວມຸກລາວັນກ່ອນ ຄົນທ້ອງຄົນໄສ້ກິນຫຍັງບຳລຸງ? ນົມ ນົມ ອາຫານເສີມ. ນົມຫຍັງ ນົມຫຍັງເອີຍ ນົມລິກຊອຍນີ້? ຕ້ອງກິນຈືດເດີ. ນົມຈືດໄດ້ ນົມຕົວນ້ອຍໆ ມັນຢາກຈືດ. ນົມສຳລັບຄົນທ້ອງແມ່ນບໍ່? ກໍດຽວນົມລິກຕົວຊອຍນີ້ບໍ່ແມ່ນ? ກິນບໍ່ໄດ້. ແລ້ວກໍອາຫານເສີມສຳລັບຄົນທ້ອງ. ນ້ອງແຕ່ກິນແກງໜໍ່ໄມ້ນ້ອງແຕ່ພ້ອມ ກຸ້ມອີ່ຫຼີ ກຸ້ມອີ່ຫຼີເນາະນ້ອງແຕ່. ເປັນຫຍັງນະ? ເອົາໜ້າແລ້ວມັນ ກິນມາບໍ່? ອັນນັ້ນກໍຊິແລ້ວແລ້ວເນາະ. ອໍ ໄວດີນະ ຈາກໄດ້ສາມ ເຄື່ອງຢູ່ທີ່ແກ້ວເຄື່ອງນີ້ເນາະ. ແລ້ວບັດນີ້ແຮງງຽບຄັກແລ້ວບັດນີ້ເນາະ. ວັນນີ້ແລ້ວນີ້ກໍ ສະໝໍແຈັດບໍ່ ດຳເນີນການເຮືອນຄົວຕໍ່ຫຼືບໍ່? ບໍ່ ແມ່ນໆ ແລ້ວເຮືອນຄົວບໍ່ຈັ່ງຂຶ້ນ? ແລ້ວເຮືອນຄົວຈັ່ງຂຶ້ນເນາະ ພໍ່ລູກແພດ. ແມ່ນ ມັນຈັ່ງງ່າຍ. ອີກບໍ່ດົນດອກເນາະ ເຮືອນຄົວກໍໄດ້ ປະມານອີກທິດໜຶ່ງແລ້ວເນາະ ທິດໜຶ່ງແລ້ວຊິແລ້ວ. ເອົາ ມີແຕ່ວ່າຄລິບນີ້ຄຸຍກັບນ້ອງແຕ່ຖ້າເດີ ຖ້າເຈົ້າກໍຊິໄດ້ຈົບຄລິບກ່ອນໄດ໋. ໂດຍ ໂດຍ ໂດຍ. ເດ້ ຄືກັນແລ້ວ ໄປໄດ້. ເອົາຊີມເບິ່ງບໍ່? ປັ່ນໄປຊີມແລ້ວ ຊີມແລ້ວບັດນີ້ ແລ້ວ ອົດບໍ່ໄດ້ແລ້ວ ປ້າປັ່ນກໍໄດ້. ເປັນໄດປ້າ? ແຊບ ແຊບບໍ່? ແຊບຢູ່ ອົດບໍ່ໄດ້ ແຊບຫຼາຍເນາະ. ເຂົາແຜ່ກັນຍ່າງໄປເບິ່ງທາງຊ້າງນັ້ນກ່ອນ. ທຳໄດ້ຈັ່ງໃດ? ແຝດ ແຝດ ບໍ່ ຈະນ້ອຍແຝດເດ້. ມັກວ່າສະເພາະລູກແຝດແຫຼະ ບໍ່ ເຈົ້າຄືໄດ້ຫຼາຍແທ້ບໍ່? ເພື່ອຢາກໄດ້ແຝດບໍ່? ຢາກໄດ້ລູກແຝດບໍ່ເຈົ້າ? ເອົາແຝດເອົາໄປຫຍັງນ້ອງແຕ່? ບາດດຽວໂລດຕິ ບາດດຽວເຈັບ ບາດດຽວໄດ້ສອງຄົນໂລດ ມັນຈັ່ງບໍ່ເຈັບຫຼາຍເທື່ອ. ບ້າ ມັນລ້ຽງຜູ້ໃຫຍ່ພ້ອມກັນເອົາເດ້. ເອີ ໃຫຍ່ພ້ອມກັນເດ້ນ້ອງເອີຍ. ໄວ້ ເອົາຜູ້ດຽວກໍພໍແລ້ວເນາະ. ເອົາຜູ້ດຽວບໍ່? ເອົາຜູ້ດຽວພໍ ລອງເບິ່ງກ່ອນ ເຫັນຕິນ້ອງແຕ່ເນາະ. ເປັນແມ່ໃໝ່ໄດ໋ເນາະ. ແມ່ມືໃໝ່ ແມ່ມືໃໝ່ ວ່າຊິເປັນແນວໃດ. ໂອ້ ຄືນແລກກໍຄືວ່າແລ້ວເນາະ ບໍ່ຫຼັບບໍ່ໄດ້ນອນຢູ່ ຖ້າລູກໄຫ້. ຖ້າລູກບໍ່ໄຫ້ກໍໄດ້ນອນຢູ່ເນາະ ເພາະວ່າ ຄືປັດຈຸບັນນີ້ບໍ່ ວ່າສະດີ ຄືວ່າສະດີ ມື້ນີ້ໃດ ບໍ່ວ່າ ວ່າສະດີເດ້ພີ່ນ້ອງ. ເວົ້າຄວາມຈິງບໍ່ນີ້? ອັນນີ້ຄວາມຈິງ ເອົ້າ ຈາກປະສົບການທີ່ວ່າສະດີ ປະສົບການທີ່ແທ້ຈິງ. ຮະ? ຄວາມຈິງນະ ໄມ່ໃຊ່ຄອນເທັນ. ເອີ ຄວາມຈິງບໍ່ແມ່ນຄອນເທັນ. ໃນການແນະນຳນ້ອງເພິ່ນ ພີ່ນ້ອງເນາະ ກໍຄືເຮົາກໍໄດ້ລູກໃໝ່ເດ້ ຈາກປະສົບການວ່າສະດີ ປະສົບການລ້ວນໆເດ້ເນາະ. ສິ່ງໃດທີ່ເຮົາຊວນເນາະ ຊວນພີ່ນ້ອງເອີຍ ມື້ນີ້ກໍຊ່າງເພິ່ນກໍບໍ່ໄດ້ມາເດ້ພີ່ນ້ອງ. ມີສະໝໍ້ເຈັດເນາະ ນັ່ງໂອ້ລົມກັນພີ່ນ້ອງເອີຍ. ເອີຍ ເບິ່ງ ຫັນກ້ອງເພິ່ນກ່ອນ ຜິດໜ້າເຈົ້າຂອງພີ່ນ້ອງເອີຍ. ເນາະ ທັກທາຍ ຫາຫຍັງນ້ອງແຕ່? ສະບາຍດີ ຫາຫຍັງ ທຸກຄົນພີ່ນ້ອງເອີຍ. ໄມ ອ້າວ ກູ ເບິ່ງແລ້ວຄືຊິເພຍແຮງເດ້ນ້ອງແຕ່ ອ້າຍເຈົ້າ. ລາວ ຫຼັບສະໜິດເລີຍ. ພັກຜ່ອນບໍ່? ພັກຜ່ອນ ເຮົາກໍໄປເບິ່ງ ພັກຜ່ອນ ສາມີນ້ອງແຕ່ເຮັດວຽກກ່ອນຈັກໜ້ອຍໜຶ່ງ. ຂຸດຂຸມຊິມີແຜນການປ່ອຍປາ ປ່ອຍປາ ອີ່ຫຍັງວະ? ປາ ປາດຸກ ແມ່ນບໍ່? ລະວັງບືດ. ມີແຜນການວ່າຊິລ້ຽງປາຫຍັງນີ້ນະ? ອໍ ໃນໃຈວ່າຊິລ້ຽງປາຫຍັງນ້ອງບອຍ? ລ້ຽງປາສະຫຼາມ. ປາສະຫຼາມ ປາໂລມາຄຳບໍ່? ປາສະຫຼາມນີ້ ໂອ້ ບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕົວດຽວພໍດີເຕັມນີ້ນະ. ໂອ້ຍ ຊິບໍ່ມີລູກມັນນີ້ແຫຼະເນາະ. ໃກ້ແລ້ວ ໃກ້ຊິອັນ ໄດ້ຈັກຈອກຈັກໃດ ເຖິງຈຸດໝາຍແລ້ວ. ເອົາ ເພິ່ນພໍແລ້ວເດ້ນີ້. ສະບາຍດີເດີນ້ອງເດີ. ສະບາຍດີ. ຮອດແລ້ວບໍ່ ແມັດ 50 ເຊັນນະ? ແມັດໜຶ່ງ ແມັດໜຶ່ງ. ເອົາແມັດໜຶ່ງ ເອົາໄດ້ອີກ 50 ເຊັນ 50 ເຊັນ 50 ເຊັນ. ບໍ່ສາລີລາວຊິມາຫຍຸ້ມນ້ຳໃສ່ບັດນີ້. ຂ້ອຍແນະນຳນະ ຕ້ອງໄດ້ເຮັດໄດ໋. ບໍ່ 50 ເຊັນເນາະ. ອີກ 50 ເຊັນ. ເອີ ແມັດໜຶ່ງແລ້ວກໍ 50 ເຊັນ. ແມ່ນ ເພາະວ່າ ເອີ ຂອບຂ້າງມັນນີ້ໄວ້ສະ ມັນຊິໂຕໃຫຍ່ ຜົມພະຍາງອີກເນາະ. ບໍ່ ຄຳເລິກແມ່ນໂຕໃຫຍ່ບໍ່? ອັນນີ້ມັນ ນ້ຳມັນນັ້ນເດ້. ເຄີຍບໍ່ ເຈົ້າເຄີຍບໍ່? ເອົາອັນຜັກຕົບສະຫວາ ແມ່ນ ສະຫວາ ຜັກຕົບ ຫຼືວ່າຜັກກະເສກນ້ຳມາໃສ່ ກະເສກນ້ຳ ໃຫ້ມັນຊົນຮົ່ມຊົນຫຍັງຫັ້ນນະ. ມື້ກ່ອນ ລົງຮົ່ມຄືກັນນະເພິ່ນ. ກໍທີ່ບໍ່ຈິດຊິແນະນຳໃຫ້ນ້ອງໆເພິ່ນລ້ຽງປາດຸກນະ ເປັນຫຍັງພີ່ນ້ອງຈັ່ງວ່າຊັ້ນ? ເມື່ອກີ້ບໍ່ຈິດ ເປັນແນວໃດ? ເອົາແຍງເດ້ ເອົາແຍງ. ໂອ້ ເອົາແຍງເຮັດຢູ່ໜ້າແຄມໜອງເດ້ ໜອງເຮົາເອງນັ້ນແຫຼະ. ເອົາຜັກອັນນ່າກະເສກນ້ຳໃສ່ ລ້ຽງປາດຸກ ປາໂຕ ໃຫຍ່ໄວໄດ໋ນ້ອງ ອັນນ່າ ບອຍເອີຍ. ມັນມ່ວນເດ້ເນາະ. ຈາກປະສົບການທີ່ວ່າຈິດ ແມ່ນ ລອງມາ ອັນນີ້ເຮັດແລ້ວກໍເຮົາກໍຕ້ອງເຮັດຮົ້ວອີກເດ້. ແຕ່ປາອື່ນນະຍັງບໍ່ເຄີຍ ປາປາກ ປານີ້ນະບໍ່ຊົງດອກ ປາປາກ ປານີ້ນະ ມັນແມ່ນປາບໍ່ບໍ່ເຮີ້ຍ? ປານິນ ປານິນ. ມັນຕ້ອງ ປາດຸກ ປາເຂັງ. ປາດຸກກັບປາເຂັງເນາະ. ແມ່ນ. ປານິນຊິເນາະ. ໃຫຍ່. ປານິນນີ້ບໍ່ ບໍ່ນະເຮີ້ຍ. ບໍ່ ບໍ່ ບໍ່ໃຫຍ່ບໍ່ປານິນ. ບໍ່ແມ່ນ ອັນນັ້ນມັນອີ່ຫຼີ ມັນບໍ່ມີດອກ. ປານິນ ປານິນອັນຂະແຍເນາະ ຄືເພິ່ນວ່າ ບ້ານເປັນປີຍັງໄດ້ແຄ່ຊ່ຳປາໝຶກ. ປາເຂັງເທບເນາະເພິ່ນເອີ້ນ. ປາເຂັງເທບບໍ່? ປານິນຂີ້ໄກ່. ເພິ່ນ ເວົ້າອັນນ່າ ປານິນນະ. ປາຫຍັງນະ? ປາເຂັງເທບ. ແນະນຳປາດຸກເດີ ປາດຸກ ປາດຸກ. ປາດຸກເນາະ. ໂອ້ ປາດຸກນີ້ ອັນນັ້ນໄດ້ ທົນໄດ້. ແລ້ວກໍບືນເກັ່ງອີກເພິ່ນນີ້. ຕ້ອງເຮັດແຍງອ້ອມດີ ເຮັດຮົ້ວອ້ອມ. ບໍ່ມີແນວກິນກໍໄດ້ເລື່ອງເລີຍເດ້ ວ່າຊັ້ນນະພີ່ນ້ອງ. ຂາຍກໍໄດ້ພ້ອມເດ້ນີ້ ເຕັກໃຫຍ່ກໍເອົາໄປຂາຍ. ໂອ້ ປາເດີຊັ້ນເນາະ. ແລ້ວກໍຮູ້ຈັກ ປາບໍ່ ປາບໍ່ເຊາະ. ປາບໍ່ເດີ ປາບໍ່ເຊາະ. ເຂົາຂາຍ 50 ເຮົາກໍຂາຍ 40. ເພິ່ນຖາມ ເອົາແລ້ວເນາະ. ແຕ່ເພິ່ນຖາມວ່າມີປາບໍ່ ວ່າມີຢູ່ເຊາະ. ອັນນີ້ນີ້ ເຮົາຕ້ອງຊິເອົາປະມານເທົ່າໃດນີ້ເນາະ? ຫຼາຍດີກໍໂອ້ ງວມໄດ້ນີ້ເນາະ. 100 ນະ ຈະ ປະມານ 100 ບໍ່? ພີ່ນ້ອງເນາະ ປະມານຈັກໂຕ ພີ່ນ້ອງເນາະ ຈັກໂຕ. ເຫັນເຂົາຂາຍວ່ານີ້ ເປັນເກາະບໍ່ ປາດຸກ ປາດຸກ. ຖົງນ້ອຍໆດອກ ເປັນໂຕ 10 ໂຕ ຫຼື 5 ໂຕ. ເພິ່ນຂາຍໂຕເທົ່າໃດ ຖົງເທົ່າໃດ? ໜ້າຈະ 15 ສຳລັບຖົງກາງນ້ອຍ ໆ. ແມ່ນ ຖົງນ້ອຍໆ. ໂອ້ ຢ້ານມັນຂຶ້ນ. ແຕ່ວ່າຖ້າວ່າມີເງິນກໍຊິຊື້ປ້ອຍຢູ່ເດ້ ຢູ່ນາກໍ ຖ້າວ່າມີເງິນພຸ້ນເດ້. ພໍສົງການປີໜ້າປີໃນ ພໍໄດ້ໄປຕຶກປານາບ່າວສາລີເນາະ. ຖ້າວ່າມີເງິນພຸ້ນເດ້ ຈັ່ງຊິຊື້ປ້ອຍ. ຢ່າຫຼາຍຄ່ານີ້ເດ້ ຂ້ອຍຍັງບໍ່ໄດ້ໄປຈ່າຍ. ຫັ້ນນະ. ບໍ່ຖືກເລກຍາມໃດກໍບໍ່ຖືກເນາະ. ນີ້ເດ້ນ້ອງບອຍ ຄິດບອກມື້ນີ້. ບໍ່ໄດ້ ມື້ນີ້ມັນທິດ ເນາະ ເລກໝອກ ມັນທິດ. ໄດ້ລົງວັດບໍ່ມື້ນີ້? ລົງ ມື້ວານນີ້ລົງວັດເດ້ ວັນສິນ. ລົງບໍ່ໄດ້ເດ້. ມັນຖືບໍ່ຄືກັນ. ອັນນະ ຕ້ອງມື້ອື່ນບໍ່? ມື້ນີ້ເພິ່ນບໍ່ໄດ້ຖືອັນນັ້ນລະຫວາ? ເອົາ ບໍ່ເປັນຫຍັງດອກ ກໍອີງຕາມຜູ້ນັບຖື. ວັດກັບໂບດມັນບໍ່ເໝືອນກັນ. ໂອ້ ຖືໂບດບໍ່ເຈົ້ານະ? ວັດ ວັດ ວັດແລ້ວ. ກະຢ່າລັອກພີ່ນ້ອງເອີຍເນາະ ບໍ່ວ່າເຖິງກໍໄດ້ ມີແຕ່ວ່າເຮົາມາເວົ້າເລື່ອງບໍ່ເຮົານີ້. ບໍ່ຫຍັງ? ບໍ່ມີນ້ຳ. ບໍ່ມີນ້ຳ. ກໍຖືວ່າເຮົາຕ້ອງເຮັດຄັກໆເນາະ ບໍ່ໃຫ້ນ້ຳທາງນອກພຸ້ນໄຫຼ ບັດຊວນ ໄຫຼອອກມາເດ້ເນາະ. ເນາະ ກຳລັງໃຈຄົວ. ບໍ່ຕ້ອງນ້ຳ ບໍ່ໃຫ້ນ້ຳທາງນອກໄຫຼເຂົ້ານຳ. ຈັ່ງ ພໍແລ້ວບໍ່? ພໍແລ້ວໄດ໋. ພໍແລ້ວ. ເອົາແມັດໜຶ່ງພໍບໍ່? ບໍ່ຈິດ. ຍຳບໍ່ຄຳເຂົ້ານຳແດ່ເດ້. ບໍ່ ໄດ້ແລ້ວ. ຢ່າລອກເນາະ. ສະບາຍດີ ສະບາຍດີ. ຊິລົງມາດຸ່ມບໍ່? ບໍ່ແລ້ວ. ລົງມາ ຂຶ້ນບໍ່ໄດ້ ເຮັດໄດ້. ເຫັນວ່າລົງມາໃຫ້ກຳລັງໃຈຢ່າງໃກ້ຊິດ. ລົງມານີ້ຂຶ້ນບໍ່ໄດ້ ນັ່ງໄຫ້ຢູ່ນີ້ແພງເນາະ. ຊ່ວຍແດ່ ຊ່ວຍແດ່ ຊ່ວຍແດ່ຢູ່ເດ້. ມາເບິ້ນອີກລອບນີ້ແມ່ນສຳເລັດ ນ້ອງບອຍວ່າ. ດຽວແຕ່ເອົາປາມາປ່ອຍເນາະ ກັບເອົາຫຍັງ ເອົາຫຍັງເກາະ ຜາຕັງ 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 ຜາຕັງແລ້ວມາປູ. ມີແຕ່ອັນນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຄືບໍ່ຈິດວ່າ ເອົາແພຢາງ ແພຢາງປູຄັກໆ ແລ້ວກໍບໍ່ໃຫ້ນ້ຳຂ້າງນອກໄຫຼເຂົ້າມາ ມັນຈັ່ງບໍ່ຂຸ້ນ ມັນຈັ່ງບໍ່ຂຸ້ນ. ແມ່ນແຫຼະ. ໂອ້ ຄຳວ່ານ້ອງບອຍເຮັດໄດ້ນີ້ ໂອ້ຍ ບໍ່ຈິດກໍຊິໄປຫາຂຸດແຖວໄຮ່ແຖວນາແຫຼະ. ດຽວບໍ່ຂຸດກໍໄດ້ມັ້ງເນາະ ນາຕົວເອງເນາະ ງຶດເດ້. ເອົາແຍງຂັງຄືປີທີ່ແລ້ວແຫຼະເນາະ. ເຈົ້າຂອງເອງເດ້ເນາະ. ໄປ ນີ້ເດ້ ສວຍໆງາມໆ. ນີ້ຄືຈະເປັນຫ້ອງຄົວ. ຊັ້ນແມ່ນມື້ນີ້ແລ້ວ ຄັນວ່າຊ່າງແກ້ວບໍ່ມີວຽກມື້ນີ້ເນາະ. ນີ້ເດ້ ເພິ່ນບໍ່ມາກະນີ້ເດ້ ເກັບໄມ້ເກັບຕອກນີ້ໄດ້ໄວ້ເນາະ. ທຳຄວາມສະອາດ. ແມ່ນ ທຳຄວາມສະອາດນີ້ນ້ອງ. ພັກຜ່ອນ ພັກຜ່ອນກ່ອນ. ຜູ້ແລພັກຜ່ອນກ່ອນ. ຜ່ອນກ່ອນຊ່ວງແລງໆເນາະ. ເກັບໄມ້ ເກັບໄມ້ລຽງໄວ້ ຕົວໃດມັນໃຊ້ໄດ້ກໍລຽງໄວ້ເນາະ ຕົວໃດບໍ່ໄດ້ກໍເກັບກອງໄວ້ຕ່າງຫາກ. ເຮັດພື້ນ ໄວ້ຈຸດັງໄຟ. ໄຟໄຟໄວ້ ນີ້ເກັບໃສ່ກະສອບໄວ້. ເກັບໄວ້ນຳນ້ອງເອີຍ ຕົວໃດເສດທີ່ວ່າມັນນັ້ນ ສົນໄມ້ ຕົວໃດມັນຍາວກໍຈົ່ງໄວ້ ເພື່ອເພິ່ນຊ່າງເພິ່ນໄດ້ເຮັດນັ້ນເຮັດນີ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ຖືວ່າອີກບໍ່ດົນບໍ່ນານເນາະ ກໍຄືຊິສຳເລັດແລ້ວລະ ພີ່ນ້ອງເອີຍ ໃນເລື່ອງຂອງທາງອັນນ່າເຮືອນຄົວກໍໄດ້. ຈົບຈາກນີ້ຕໍ່ໄປເຫງົາແຫຼະນ້ອງບອຍປານນີ້ເນາະ ຄັນວ່າຜູ້ໃຫຍ່ເພິ່ນເບິດວຽກແຫຼະ. ເບິດ ສະໝ້ອຍແລ້ວບັດນີ້ ແມ່ນ ງຽບສະໝ້ອຍຈັດ. ຄິດຮອດກໍພຸ້ນແຫຼະ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມເນາະ. ເອົາ ເວົ້າບໍ່ຊ່າງໄດ້ ມັນກໍເປັນແນວນີ້ແຫຼະເນາະ ຄອບຄົວແຕ່ລະຄອບຄົວເດ້. ໂດຍ ແຕ່ວ່າການງານເຮົາມັນສຳເລັດແລ້ວ ນອກຈາກວ່າເຮົາມີວຽກມີງານແລ້ວ ເຮົາເຂົ້າມາແບບນີ້ນະ. ພໍແລ້ວບໍ່? ພໍແລ້ວເນາະ. ພໍແລ້ວ ເຂົ້າຮົ່ມໄດ້ ໄປ ເຂົ້າຮົ່ມບັດນີ້. ພັກຜ່ອນ. ໂອ້ ລົມກັນຢູ່ໃນຮົ່ມພຸ້ນແຫຼະ. ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ຫາວິທີຂຶ້ນກ່ອນບັດນີ້ ຊິຫາວິທີຂຶ້ນກ່ອນບັດນີ້ ຂຶ້ນນີ້ໄດ້ເນາະບັດນີ້ ອັນນີ້ແມັດໜຶ່ງ ຂຶ້ນໄປເອົາຂັ້ນໄດແລ້ວຈັ່ງລົງມາໃໝ່ ແລ້ວຍ່າງຂຶ້ນໄດ້ ກວ້າງນີ້ນະ ກວ້າງ ກວ້າງ ຂອງກວ້າງນີ້ ແມ່ນ ແມັດປາຍພຸ້ນຈັກ ແມັດ 50 ປາຍ ແມ່ນບໍ່? ພໍດີເລີຍ ແລ້ວກະຍາວເດ້ ກົກຂາ ຂັ້ນເດ້ 3 ແມັດ ຂັ້ນກໍ 20 ເຊັນ 20 ເຊັນ 30 ເຊັນແຫຼະ ເອົາຂັ້ນນຳແດ່ບໍ່? ເລື່ອງກໍຄັກ ເນາະ ເນາະ ບັດນີ້ເຮົາກໍເລາະມັນເຖິງ ມີແນວດູດເດ້ບັດນີ້ ມີແນວດູດແລ້ວກໍປ່ຽນນ້ຳ ໂປມເນາະ ມີໄດໂປມ ໄດຕຸ້ມ ແລ້ວກໍເອົາໃນຂັ້ນໄວ້ບັດນີ້ ຂັ້ນຕາໜ່າງໄວ້ ດູດ ອໍ ຢ້ານປາເຂົາມາຊຸບ ປັ່ນເຂົາໄວ້ເນາະ ບໍ່ສະລິແລ້ວມາຊາອອກ ໄປຮັບຈອບ ໄປຮັບຈອບ ເອົ້າ ນ້ອງບອຍເນາະ ຕອນຫຍຸ້ມນີ້ກໍພໍແຮງເນາະ ຄົນລະໂອ ຄົນລະ ຍາກນະ ວ່າເຖິງຍາມຝົນນະ ເຕັມອີກມັນເດ້ ເອີ ແມ່ນ ມັນໃກ້ຍາມຝົນເດ້ ບໍ່ຕ້ອງຄິດໜັກກໍໄດ້ ຊິຫຍຸ້ມນ້ຳໃສ່ນະ ປາກະເສກນ້ຳເດ້ ຄືຊວນເມືອຢູ່ບໍ່? ຊິໄປເອົາຢູ່ໃສ? ແຖວນີ້ບໍ່ຮູ້ເດ້ ກັບອັນຫຍັງ ບົວອັນຫຍັງເກາະ ອັນເປັນບົວອັນນ້ອຍໆ ເຂົາເອີ້ນຫຍັງເກາະ? ຜັກຕົບຊະວາ ເອີ ນັ້ນແຫຼະ ນັ້ນແຫຼະ ໃສ່ ຜັກຕົບຊະວາ ປາກິນດີໄດ້ນະ ມາໃສ່ນະ ແມ່ນ ນ້ຳໃສນະເນາະ ມັນຄືນ້ຳໃສນະ ພີ່ນ້ອງເອີຍ ພໍໄດ້ມາແລ້ວຊົມວິວໜອງສະນ້ອງບອຍແດ່ເນາະ ມາກັບປາລອຍ ພໍໄດ້ມີແນວທ່ວງໃນເບິ່ງເນາະ ແມ່ນ ປາໂຕໃຫຍ່ໆ ຄືຈັ່ງອັນຢູ່ ຄືຊິບອກວ່າ ນ້ອງບອຍ ມາຫຍັງຢູ່ທາງເຮືອນນັ້ນ ວ່າຊັ້ນ ຂຶ້ນໄປເບິ່ງດູ ວ່າຊັ້ນ ຮຽບຮ້ອຍ ໃສ່ຖົງ ໂອ້ ລັກປານ້ອງບອຍ ຊັ້ນບໍ່? ເອີ ແມ່ນ ຮຽບຮ້ອຍ ມັນປັກກໍເອົາເລື່ອງຢູ່ ໃຜຢູ່ດອກ ນ້ອງເພິ່ນບໍ່ໄດ້ອັນນັ້ນເດ້ ນ້ອງເພິ່ນນັບບໍ່ຄູ່ດອກ ມັນຢູ່ປາໃນນ້ຳພຸ້ນເນາະ ບໍ່ເຈົ້າເດີນໜີບໍ່? ມາຊຸມື້ເອົາເທື່ອລະໂຕ ເທື່ອລະໂຕເດ້ພີ່ນ້ອງ ສາຍລອຍຕິ ສາຍລອຍ ມັນດຶງກໍຂຶ້ນ ໂອ້ຍ ໄປໆໆ ພັກຜ່ອນນຳ ພັກຜ່ອນນຳ ໂອ້ຍ ດຶງໄດ້ຢູ່ບໍ່ນີ້? ມາ ມາ ເສຍມາ ມາ ໂອ້ ລົງໄປນຳກັນເດີເນາະ ຕ້ອງໃຫ້ຜູ້ນ້ອຍດຶງຜູ້ໃຫຍ່ເນາະ ເອີ ໂອ້ ໜ້າຊຸບລົງແຮງເລີຍ ເດ້ພີ່ນ້ອງ ເຮືອນລາວກໍໄດ້ສຳເລັດໄປ ເລື່ອງບານປະຕູ ປ່ອງນ້ອຍປ່ອງໃຫຍ່ ບັດທີນີ້ຍັງເຫຼືອແຕ່ຊ່າງເພິ່ນບັດນີ້ ລໍຖ້າ ຕາມສະບາຍນ້ອງແຕ ຕາມສະບາຍ ໜຸ່ມໂອຍ ຕື່ນແລ້ວບໍ່ບາດນີ້? ອໍ ນີ້ເດ້ພີ່ນ້ອງເນາະ ເພິ່ນສະຫຼາເພິ່ນ ໄປຕັບກັນນ້ອງແຕ ໄວ້ນັບບໍ່? ເອົາ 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 ເອົາ